ຢູ່ໄທມາຫຼາຍແລ້ວ ຂໍກັບມາໃຊ້ຊີວິດຢູ່ບ້ານ ມາສູ້ຢູ່ບ້ານເບິ່ງວ່າຊິຢູ່ໄດ້ບໍ່ ເປັນກຳລັງໃຈໃຫ້ແດ່ເດີຈ້າ. ກໍຍັງບໍ່ທັນລະຢາກມາ ຍັງຢາກຫາເງິນຢູ່ເນາະ ຢູ່ໄທແຕ່ນ້ອຍໆ ຈົນໝົດຈົນໃຫຍ່ແລ້ວ ເມື່ອຍ ຮ່າງກາຍເມື່ອຍເນາະ ບໍ່ເປັນຄືດັ່ງໃຈເຮົາຫວັງປາດຖະໜາ ກະພົງໂລກກະເພາະ ເຈັບກະເພາະແດ່ ພັກຜ່ອນບໍ່ພຽງພໍ. ຄລິບນີ້ມະນາວຊິມາເວົ້າໃຫ້ຟັງວ່າ ກັບມາຢູ່ລາວເລີຍບໍ່ ຊິກັບໄປໄທອີກບໍ່ເນາະ ພີ່ນ້ອງເນາະ. ແລະ ສາເຫດທີ່ກັບມາຢູ່ລາວຍ້ອນຫຍັງ ແລະ ຊິໄປໄທອີກຍາມໃດເນາະ. ກໍຄືໄປຢູ່ໄທນີ້ກະຕັ້ງແຕ່ນ້ອຍໆຈົນໃຫຍ່ເນາະ ກະຊິມາເວົ້າໃນຄລິບນີ້ເນາະ. ກະກ່ອນອື່ນກະຂໍກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເດີຈ້າ. ມາພົບມາພໍ້ກັບຊ່ອງສາວລາວມະນາວສົມເດີພີ່ນ້ອງ. ຂໍຝາກພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ ເປັນກຳລັງໃຈ ກົດໄລ ກົດແຊ ຕິດຕາມ ຄອມເມັນໃຫ້ແດ່ເດີພີ່ນ້ອງ. ມາຢູ່ລາວຕອນນີ້ກະບໍ່ມີລາຍໄດ້ແລ້ວເນາະ ກະໄປຫາເກັບຜັກ ຫາຂອງຂາຍ. ຕອນນີ້ກະກ່ຽວເຂົ້າກ່ຽວນ້ຳ ຢູ່ຕາມຮົ້ວຕາມສວນ ຕາມໄຮ່ຕາມນາ ເກັບຜັກ ຫາໂນ່ນນີ້ນັ້ນນີ້ຂາຍໃນຕະຫຼາດນັດໃນໝູ່ບ້ານ ພໍໄດ້ເງິນ ພໍໄດ້ບັດເຕີມເງິນລົງຄລິບເນາະ. ກະແມ່ນະປູກຜັກປູກເຄື່ອງໄວ້ຫຼາຍເລີຍພີ່ນ້ອງເອີຍ ໄປເກັບແລ້ວກະມາຂາຍນຳດຽວກັບແມ່ ແລ້ວກະພໍໄດ້ເງິນຊື້ບັດເຕີມເງິນນະຈ້າ. ກະມາຢູ່ລາວໄດ້ປະມານ 20 ມື້ 20 ປາຍມື້ແລ້ວເນາະ ມາຕັ້ງແຕ່ວັນທີ 2 ເນາະ ຕອນນີ້ກໍວັນທີ 25 ແລ້ວເນາະ ປະມານ 20 ປາຍມື້ແລ້ວ ກໍເລີຍແບບຊິກັບໄປໄທອີກບໍ່ເນາະ ກະຍັງບໍ່ຮູ້ວ່າຊິໄປຫຼືບໍ່ເນາະພີ່ນ້ອງເນາະ. ເພາະວ່າໃຈຫຼັກໆກໍຄືຢາກມາຢູ່ບ້ານກ່ອນເນາະ ຕອນນີ້ໄປຢູ່ໄທແຕ່ນ້ອຍໆຈົນໝົດຈົນໃຫຍ່ແລ້ວ ກໍຄືແບບຢາກມາພັກຜ່ອນ ເມື່ອຍ ຮ່າງກາຍເມື່ອຍເນາະ ກໍຄືໂລກກະພົງໂລກກະເພາະ ເຈັບກະເພາະແດ່ ພັກຜ່ອນບໍ່ພຽງພໍ ພັກຜ່ອນບໍ່ພຽງພໍ ເຮັດງານໜັກ ແລ້ວກະເຈັບກະພົງກະເພາະ ເປັນໂລກກະເພາະເນາະ ກໍເລີຍຢາກມາຢູ່ບ້ານສັກພັກໜຶ່ງກ່ອນເນາະ ເພື່ອວ່າອີ່ຫຍັງອີ່ຫຍັງຮ່າງກາຍຊິດີຂຶ້ນ ຫຼືວ່າຊິແຂງແຮງຂຶ້ນເນາະ ກໍຄືແບບຕ້ອງມາກິນຢາຕົ້ມຮາກໄມ້ ຕົ້ມສະໝຸນໄພ ແລ້ວກໍກິນຢາໂຮງບານໄປນຳເນາະ. ກໍຄືກິນເຂົ້າໃຫ້ຕົງເວລາແດ່ເນາະ ເພາະວ່າຢູ່ພຸ້ນກໍເຮັດງານແບບ ງານກໍສ່ວນຫຼາຍກໍກິນເຂົ້າບໍ່ຄ່ອຍຕົງເວລາເນາະ ເພາະວ່າບາງທີລູກຄ້າ ຫຼືວ່າມີແຂກມາກໍຕ້ອງໄດ້ດູແລລູກຄ້າ ຫຼືວ່າເບິ່ງລູກຄ້າກ່ອນເນາະ ເປັນຮ້ານອາຫານເນາະຈ້າ ກໍເລີຍແບບກິນເຂົ້າບໍ່ຕົງເວລາ ກໍເລີຍແບບມັນກິນຢາດີສ່ຳໃດມັນກະບໍ່ສາມາດເຊົາໄດ້ ຖ້າເກີດວ່າເຮົາກິນເຂົ້າບໍ່ຕົງເວລາເນາະຈ້າ ກໍຄືຕ້ອງກິນເຂົ້າໃຫ້ຕົງເວລາ ກໍເລີຍຊິກັບມາຢູ່ບ້ານພັກຜ່ອນກ່ອນ ເພາະວ່າທາງຄອບຄົວກະຢາກໃຫ້ມາພັກຜ່ອນຢູ່ບ້ານ ແບບກິນຢາຮັກສາໃຫ້ດີຂຶ້ນກ່ອນເນາະ ກໍໄປເຮັດງານຢູ່ໄທແຕ່ນ້ອຍຈົນໃຫຍ່ ຄອບຄົວກໍແບບຢາກໃຫ້ມາຢູ່ບ້ານເບິ່ງກ່ອນຫັ້ນນະພີ່ນ້ອງ. ຫຼາຍໆຄົນກໍບອກວ່າ ຫຼາຍໆຄົນກໍບອກກໍເຕືອນວ່າໃຫ້ມາພັກຜ່ອນຢູ່ບ້ານສາກ່ອນ ແຕ່ໃຈຫຼັກໆກໍຍັງບໍ່ທັນລະຢາກມາ ຍັງຢາກຫາເງິນຢູ່ເນາະ ຍັງຢາກຫາເງິນ ຍັງຢາກແບບຫາເງິນຫັ້ນນະ ເພາະວ່າອາຍຸເຮົາກໍບໍ່ທັນຫຼາຍ ເຮົາກໍຍັງຢາກຫາເງິນເນາະ ເງິນເກັບກໍບໍ່ໄດ້ມີເນາະ ກໍຢາກມີເງິນເກັບ ຢາກຫາເງິນໄວ້ຫຼາຍໆເນາະ ແຕ່ວ່າມັນບໍ່ເປັນຄືທີ່ເຮົາຄິດ ມັນບໍ່ເປັນຄືດັ່ງໃຈເຮົາຫວັງປາດຖະໜາໄວ້ເນາະ ມັນບໍ່ເປັນຄືໃຈເຮົາຄິດໄວ້ເລີຍເນາະຈ້າ ກໍເລີຍໄດ້ແຕ່ໂອເຄ ມາຢູ່ບ້ານເນາະ ຕັດສິນໃຈມາຢູ່ບ້ານ ກໍຄືຫາເກັບຜັກເກັບໂນ່ນນີ້ນັ້ນຂາຍ ກໍພໍໄດ້ຄ່າບັດເຕີມເງິນເນາະ ໄປຫັ້ນມານີ້ ຄືວ່າຄ່າບັດເຕີມເງິນນີ້ມັນແພງ ລົງຄລິບທີໜຶ່ງນີ້ເບິດໄປແລ້ວໜຶ່ງບັດເນາະ ລົງຄລິບຄລິບໜຶ່ງເບິດໄປແລ້ວໜຶ່ງບັດເນາະ ບໍ່ພໍ ບາງທີບໍ່ພໍເລີຍຄລິບໜຶ່ງ ຕ້ອງໄດ້ສອງບັດ ບັດໜຶ່ງກໍ 10 ພັນ ໝື່ນ 10 ໝື່ນຫັ້ນນະພີ່ນ້ອງ. ກໍເລີຍແບບເຮັດໃດກໍຕ້ອງສູ້ເນາະພີ່ນ້ອງເນາະ ເກັບຜັກເກັບຫຍ້າຂາຍຫັ້ນແຫຼະ ຢາກໄປ ຢາກໄປພີ່ນ້ອງເອີຍ ໄທນີ້ຍັງຄິດຮອດ ຍັງຢາກໄປອີກຢູ່ ກໍພາວະນາວ່າ ດຽວຮັກສາກິນຢາກິນເຂົ້າຕົງເວລາ ຮັກສາກະເພາະໃຫ້ດີໆກ່ອນ ແລ້ວຊິກັບໄປໃໝ່ຄືເກົ່າ. ຍັງຄຶດຮອດ ຍັງຢາກໄປຢູ່ ບໍ່ທັນຢາກມາຈັກດີ້ເລີຍພີ່ນ້ອງເອີຍ. ແຕ່ວ່າຮ່າງກາຍບໍ່ໄຫວເນາະ ຮ່າງກາຍບໍ່ໄຫວແຮງ ກໍເລີຍຕັດສິນໃຈມາກ່ອນ. ຢາກໄປທີ່ສຸດເລີຍເນາະ ຄຶດຮອດ ຄຶດເຫັນການໃຊ້ຊີວິດ ການໄປການມາສະດວກສະບາຍເນາະ ແບບສະດວກສະບາຍ ເຮົາໄປຫັ້ນມານີ້ ມີລົດປະຈຳທາງ ມີອີ່ຫຍັງໃຫ້ເຮົາສະດວກສະບາຍ ເລືອກໄດ້ເລີຍເນາະ ມີຫຼາກຫຼາຍຮູບແບບ ບໍ່ວ່າຊິໄປໃສກໍງ່າຍເນາະ. ອີກຢ່າງໜຶ່ງສຳຄັນທີ່ສຸດກໍຄື ເຮົາໄດ້ເງິນເດືອນທຸກໆເດືອນ ທຸກໆເດືອນນະພີ່ນ້ອງ. ມາຢູ່ບ້ານກໍເສົ້າແດ່ຈັກໜ້ອຍເນາະ ກໍຄືແບບບໍ່ມີລາຍໄດ້ເປັນກ້ອນເປັນກຳເນາະ. ຄືມະນາວເຮັດຄລິບນີ້ກໍ ໂອ້ 3 4 5 ເດືອນໄດ້ເບາະ ເທື່ອໜຶ່ງເງິນເນາະ ທີໜຶ່ງກໍໄດ້ຢູ່ປະມານ 3000 ປາຍເນາະ 4 5 ເດືອນເນາະ 4 5 ເດືອນ ຈັ່ງຫາ ໂອ້ ປີໜຶ່ງ ປີໜຶ່ງໄດ້ຢູ່ບໍ່ ປະມານສອງເທື່ອນີ້ແຫຼະ. ເພາະວ່າບໍ່ໄດ້ ຕອນໄປເຮັດງານຢູ່ໄທກໍບໍ່ໄດ້ມີເວລາລົງຄລິບເນາະ ແລະ ຢ່າງຜູ້ຕິດຕາມຄົນເບິ່ງກໍບໍ່ໄດ້ຫຼາຍເນາະ ກໍເລີຍແບບບໍ່ໄດ້ຫຼາຍຄືຄົນອື່ນເນາະ ໄດ້ໜ້ອຍດຽວເນາະ ແຕ່ກໍເຮັດໄປເລື້ອຍໆເນາະ. ເພື່ອວ່າມື້ໜຶ່ງເຮົາອາດຊິເຕີບໂຕໄປກວ່ານີ້ ຫຼືວ່າອາດຊິແບບດີໄປກວ່ານີ້ຫັ້ນນະ ກໍເລີຍເຮັດໄປ. ຢ່າງໜ້ອຍໆເຮົາກໍຍັງມີແນວເຮັດ. ອີກຢ່າງໜຶ່ງຄືໃຈມັກຫັ້ນນະ ໃນການເຮັດຄລິບເນາະ. ມະນາວເປັນຄົນມັກ ເປັນຄົນຮັກໃນການເຮັດຄລິບຫັ້ນນະ ແລະ ເປັນຄົນມັກຖ່າຍພາບ ຖ່າຍວິດີໂອແຮງໆເນາະຈ້າ. ກໍເລີຍເຮັດໄປ ໄປສວນໄປໄຮ່ກັບແມ່ກໍເຮັດເນາະ. ຢູ່ບ້ານເຮົາຕອນນີ້ກໍອາກາດເຢັນ ອາກາດໜາວແຫຼະພີ່ນ້ອງເອີຍ ໜາວເຢັນເລີຍເນາະ. ກໍອາກາດເລີ່ມຫຼຸດລົງທຸກມື້ ທຸກມື້ເລີຍເນາະ. ແລ້ວກໍມະນາວກໍຊິຂໍເວົ້າສ່ຳນີ້ເນາະພີ່ນ້ອງ. ຝາກພີ່ນ້ອງສະໜັບສະໜູນ ເປັນກຳລັງໃຈ ກົດໄລ ກົດແຊ ຕິດຕາມ ຄອມເມັນໃຫ້ແດ່ເດີພີ່ນ້ອງ. ມາຢູ່ບ້ານຢູ່ເຮືອນ ມາຢູ່ລາວກໍຝາກຕິດຕາມສະໜັບສະໜູນຄືເກົ່າແດ່ເດີ. ຢ່າປະຢ່າຖິ້ມມະນາວເດີພີ່ນ້ອງ ເປັນກຳລັງໃຈໃຫ້ແດ່ ຢ່າປະຢ່າຖິ້ມເດີ. ຝາກຕິດຕາມເບິ່ງຄລິບໃຫ້ແດ່ເດີ. ກໍຂໍກາບສະຫວັດດີ ສະບາຍດີເນາະຄ່ະ ບາຍບາຍ.